ເດືອນນີ້ກໍໃຫຍ່ແລ້ວ. ໂດຍ ໂດຍ ແລ້ວນ້ອງນ້ຳຝົນບໍ່ປຸກຊ້ຳ? ອີແມ່ປຸກ ແມ່ປຸກ ອີແມ່ວ່າປຸກວ່າຈະໃຫຍ່ແລ້ວຈະໄດ້ກິນ. ໂດຍ ຢູ່ນີ້ມັນຄືວ່າອາກາດເຢັນດີເນາະ ຢູ່ເຮືອນຂອງນ້ອງ ເພາະວ່າມີຕົ້ນໄມ້ ກິນໝາກສູງໝົດແລ້ວ. ຖ້າ FC ຄິດຮອດແລ້ວໂທຫານ້ອງເດີ. ເອີຍ ເບິ່ງຄລິບນ້ອງມັກຫຼາຍເດີ. ໂດຍ ນ້ອງກໍຮັກ FC ຄືກັນເດີ. ໂດຍ ເອົາໄປທາງນີ້ໄດ້ບໍ່? ໄດ້ບໍ່? ເຮົາບໍ່ຢາກໄປທາງລົດນະ ເຮົາໄປທາງນີ້ໄດ້ບໍ່? ໄດ້ ໄດ້ເນາະ ໂອເຄ. ເຫັນນ້ອງແຈ້ງບໍ່? ຕອນນີ້ບ່າວນຶກຢູ່ກັບນ້ອງສາຍຝົນ ນ້ອງນ້ຳຝົນເນາະ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວ ເໜືອ ພີ່ນ້ອງເນາະ. ນ້ອງສາຍຝົນກໍຢູ່ບ້ານດຽວກັນກັບນ້ອງໄມ້ ພີ່ນ້ອງເນາະ. ຕະກີ້ນີ້ກໍບ່າວນຶກກໍໄດ້ໄປຫຼິ້ນນຳນ້ອງໄມ້ແລ້ວ ບັດນີ້ກໍມາຫຼິ້ນກັບນ້ອງນ້ຳຝົນບັດນີ້ເນາະ. ສະບາຍດີ FC ກ່ອນ ນ້ອງນ້ຳຝົນ. ສະບາຍດີ ສະບາຍດີ. ນ້ອງນ້ຳຝົນເວົ້າແຮງແດ່ເດີ. ໂດຍ ເອົາອັນຂະໜົມຝາກນ້ອງນ້ຳຝົນແດ່ເນາະ ແລ້ວກໍປາ ໂອ້ ມັນຕາຍແລ້ວປານີ້ ມັນຊິບໍ່ດີ້ນຢູ່. ໂອເຄ ມີຖົງຢາງຄັບ ເປົ່າໃຫ້ເບິ່ງ. ເອົາລົດປະໄວ້ນີ້ກ່ອນເນາະ. ໂອເຄ ນ້ຳຝົນເຮົາຍ່າງໄປທາງນີ້ໄດ້ບໍ່? ໄດ້ ໄດ້ເນາະ ໄປ. ໄດ້. ມື້ນີ້ນ້ຳຝົນບໍ່ໄປສວນຊ້ຳ? ບໍ່ໄດ້ໄປ ບໍ່ໄດ້ໄປ ຢູ່ບ້ານນີ້ ຢູ່ບ້ານ. ແມ່ກຳລັງ ຕອນແລງນີ້ແມ່ໄປເກັບໝາກແຕງຢູ່ໄຮ່. ໝາກແຕງ ອໍ ໂດຍ ໂດຍ ແມ່ໄປເກັບໝາກແຕງນຳໃຜ? ແມ່ກັບເອື້ອຍ ກັບເອື້ອຍເນາະ. ແຕ່ວ່າເຂົາຍັງບໍ່ໄດ້ໄປເທື່ອບໍ່? ບໍ່ ບໍ່ໄດ້ ຍັງບໍ່ໄດ້ໄປເທື່ອເນາະ. ກຳລັງຊິໄປແມ່ນບໍ່? ກິນເຂົ້າສວຍກ່ອນຈຶ່ງໄປ. ໂດຍ ໂອເຄ ໂດຍ ໂດຍ ເນາະ. ມາ ໄປທາງນີ້ ໄປທາງນີ້ນະ. ໄປທາງນີ້ ໄປ ອັນນີ້ໄປບໍ່ໄດ້ບໍ່? ບໍ່ ບໍ່ໄດ້ ບໍ່ໄດ້ເນາະ. ໄປທາງນີ້ເນາະ ທຸກຄົນເນາະ. ທາງຕັນແລ້ວ. ເອົ້າ ມື້ນີ້ແມ່ນ້ອງນ້ຳຝົນນີ້ຊິອາຍກ້ອງຢູ່ບໍ່ເນາະ? ບໍ່ຮູ້ ບໍ່ຮູ້. ມື້ນີ້ນ້ອງນ້ຳຝົນງາມເປັນພິເສດພີ່ນ້ອງເນາະ. ເປັນຫຍັງນ້ອງຄືວ່າແຕ່ງຕົວງາມແທ້ມື້ນີ້? ນ້ອງຫຼິ້ນຕິກຕັອກຢູ່. ຫຼິ້ນຕິກຕັອກເນາະ. ໂດຍ ດຽວຊິແຈກ ໄປທາງໃດໜ້ອຍ? ທາງນີ້ ທາງນີ້ເນາະ. ໂດຍ ຊິແຈກຕິກຕັອກຂອງນ້ອງນ້ຳຝົນເນາະ. ຂ້ອຍຫຼິ້ນໄດ້ 2 ເດືອນນີ້. 2 ເດືອນນີ້ແລ້ວ. ໂດຍ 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 ໂອເຄ ໂອເຄເນາະ. ໂດຍ ໂອ້ ເສັ້ນທາງຢູ່ອັນບ້ານຂອງນ້ອງສາຍຝົນນີ້ ເຂົາບໍ່ແປງເລີຍເນາະ ມັນເປັນຂຸມເປັນຫຼຸມເນາະ. ເຂົາແປງແລ້ວ ແຕ່ວ່າມັນ ມັນເປ ມັນແຕກໝົດແລ້ວເນາະ. ແມ່ນ ໂດຍ ນ້ອງນ້ຳຝົນ ຄົນງາມຄົນເກັ່ງ ອາຍຸ 17 ປີ ພີ່ນ້ອງເນາະ. ປີໜ້ານີ້ກະ 18 ປີ ເປັນຜູ້ໃຫຍ່ເຕັມໂຕເລີຍເນາະ. ອ້າຍຄືວ່າເຫັນອັນຕະຫຼາດຢູ່ພຸ້ນແດ່ບໍ່? ແມ່ນ ເຂົາເຮັດ ຫາເຮັດໃໝ່ ນະ. ໂດຍ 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 ເຂົາເຮັດຂາຍເຄື່ອງຄືກັນ. ມື້ນີ້ ຕອນນີ້ແມ່ນແມ່ກັບເອື້ອຍຢູ່ເຮືອນບໍ່? ໂດຍ ເຂົາຊິກ້າເຂົ້າກ້ອງນຳເຮົາບໍ່ເນາະ? ເຫັນແມ່ມັກຂີ້ອາຍຢູ່ເດ້ເນາະ. ແມ່ນ ວັນນີ້ຕອນເຊົ້ານີ້ແມ່ໄປໄຮ່ ແລ້ວອັນ ແມ່ຫາມາແລ້ວໂທຫານ້ອງ. ໂດຍ ໂດຍ ຕໍ່ແມ່ອີກເພື່ອຈ້ະ. ໂອເຄ ຍໍຊົງແມ່ນ້ຳຝົນຢູ່ເຮືອນບໍ່? ບໍ່ຮູ້ເທື່ອ. ຢູ່ນອກນີ້ກ່ອນກໍໄດ້ເນາະ. ໂດຍ ຫຼືວ່າເຂົ້າໄປໃນ ຊິກິນເຂົ້າແລ້ວບໍ່? ເຂົ້າໃນກໍໄດ້. ເອົາເຄື່ອງນີ້ກ່ອນ ເອົາເຄື່ອງນີ້ໄວ້ກ່ອນ. ເບິ່ງເອື້ອຍແມ່ນໜຶ່ງກ່ອນ. ໂອເຄ ໂອເຄ ໃຫ້ນ້ອງນ້ຳຝົນໄປຫາແມ່ກ່ອນ. ເພິ່ນມາທາງນີ້ເລີຍ. ຮະ? ທາງນີ້ກໍເປີດປະຕູມາເລີຍ. ເປີດປະຕູນະ. ໂດຍ ແລ້ວແມ່ຢູ່ຫັ້ນບໍ່? ຢູ່. ແມ່ນັ້ນບໍ່? ບ້ານ ເອີຍ ຍໍຊົງ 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 ຍໍຊົງ. ໂອ້ ກິນເຂົ້າຢູ່. ໂອ້ຍ ພໍດີ ພໍດີ ພໍດີ. ໂອ້ຍ ລູກຢາກກິນເຂົ້າຢູ່ນີ້. ໂດຍ ໂດຍ ໂດຍ. ຖ່າຍຄລິບໄດ້ບໍ່ແມ່? ໄດ້ ໄດ້ເນາະ. ໂອເຄ ໂອເຄ ຂອບໃຈ ຂອບໃຈ. ເຮັດຫຍັງກິນ ເຮັດຫຍັງກິນ? ເຂົ້າ ໂອ້ ກິນເຂົ້າລະລະ ກິນເຂົ້າອາບນ້ຳບໍ່? ໂດຍ ນີ້ເອົາອັນຂະໜົມມາຝາກນ້ອງ ນ້ອງນ້ຳຝົນ ແລ້ວກະມີອັນນັ້ນເດ້ ອັນນ້ຳຝົນ. ໃຊ່ ໂດຍ ແລ້ວກະນີ້ເດ້ ເອົາ ອັນນີ້ແມ່ນປີໂປ້ບໍ່ນີ້ ແມ່ນບໍ່? ແມ່ນ. ແລ້ວກໍອັນປີໂປ້ ເດັກນ້ອຍມັກກິນຢູ່ເດ້. ເອົາ ອັນນີ້ມັນຊີ້ນປາເດີ ປານິນນີ້ເດີ ເອົາໄປ ໂດຍ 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 ປານິນນີ້ເຮັດເມນູຫຍັງກິນມັນຈຶ່ງແຊບ ປີ້ງບໍ່ ຫຼືວ່າແກງ? ຮະ? ແກງແບບອັນ ໜຶ້ງມະນາວ ໂດຍ ໂດຍ ນີ້ເບິ່ງແມ່ນ້ອງນ້ຳຝົນ ໜ້າຮັກ ໜ້າຮັກເນາະ ໂດຍ ໂດຍ ເຊີນແຊບເດີແມ່ເດີ ເນາະ ເອົາຢູ່ນອກນີ້ກ່ອນກໍໄດ້ເນາະ ໂດຍ ໂອ້ ອັນນີ້ແມ່ນໃຜເຮັດນີ້ນະ ງາມເດ້ ອີ່ແມ່ເຮັດບໍ່? ຮະ? ອ້າຍເຄີຍເຮັດ ອ້າຍເຄີຍນ້ອງເຮັດ ໂດຍ ໂອ້ ລາວເຮັດງາມເນາະ ໄປນັ່ງນີ້ ອໍ ນັ່ງ ຄັນເຂົາຂາຍນີ້ສ່ຳໃດນີ້? ຈັກແສນ ສົມມຸດເຂົາເຮັດໃຫ້ແລ້ວລຽບຮ້ອຍນະ ເຮັດໃສ່ໄກ່ນ້ອຍ ໄກ່ນ້ອຍເນາະ ໂດຍ ໄກ່ນ້ອຍກໍໄດ້ ໄກ່ໃຫຍ່ກໍໄດ້ ໃສ່ເປັດກໍໄດ້ເນາະ ແມ່ນ ໂດຍ ເອົ້າ ບໍ່ແມ່ນອັນລູກລົບກວນອັນເອື້ອຍບໍ່ກິນເຂົ້າ ບໍ່ອີ່ມຊ້ຳ ນີ້ແລ້ວ ຫຼືວ່າອີ່ມແລ້ວ? ໂອ້ ກິນດົນແລ້ວບໍ່? ໂດຍ ໂດຍ ດົນບໍ່ໄດ້ມາດິນນຳນ້ອງນ້ຳຝົນເນາະ ນ້ອງນ້ຳຝົນໄປສວນຕະຫຼອດເດ້ເນາະ ມັນແຮງນ້ອງນ້ຳຝົນ ນ້ອງນ້ຳຝົນເອົາຕັ່ງມານັ່ງຫາລົມຫຼິ້ນກັນຢູ່ນີ້ແປັບໜຶ່ງກ່ອນ ເນາະ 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 ໝໍ ກ້າ ກ້າບໍ່? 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 ກ້າມັນແຊບເນາະແມ່ເນາະ ພາສາມົ້ງ ຮະ? ກ້າ ກ້າ ກ້າຊິບໍ່? ກ້າ ກ້າ ກິນຂະໜົມນຳເອື້ອຍເດີ ເອື້ອຍນ້ຳຝົນເນາະ ເອື້ອຍນ້ອງຫຍັງນຳບໍ່? ເອື້ອຍນັ່ງນີ້ ແມ່ ນັ່ງຕັ່ງໃຫຍ່ນີ້ ນ້ອງນັ່ງ ບໍ່ ບໍ່ ນ້ອງນັ່ງ ນ້ອງນັ່ງ ນ້ອງນັ່ງຕົວນີ້ແລ້ວ ນ້ອງນັ່ງອັນໃດ? ນ້ອງນັ່ງອັນນີ້ ນັ່ງ ເດີ ເອື້ອຍນັ່ງອັນນັ້ນ ໂອ້ ອັນນີ້ມັນໃຫ້ຊອກໜໍ່ໄມ້ນີ້ນະ ແມ່ ອີ່ແມ່ ແມ່ຫາໄປເກັບເມື່ອ ໂອ້ ແມ່ຄືວ່າມັນຂະຫຍັນເກັ່ງແທ້ເນາະ ໄປເບິ່ງສວນສາລີ ອໍ ໄປເບິ່ງສວນສາລີ ໂດຍ ໂອເຄ ໂອເຄ ເອົາອັນນີ້ຊັກກ່ອນ ຈຸບປ້ອນຫ້ອງ ອາຈີ ໃຫ້ອາຈີ ອ້າຍກໍຮູ້ໜ້ອຍໜຶ່ງຢູ່ ຮູ້ນໍມໍ ເຮົາເດ ດາເດຫັ້ນແຫຼະ ໄປອາຈີ ໄປອາຈີລໍຫັ້ນ ເຫັນບໍ່? ໄປຫຍັງມາ ເຫັນບໍ່? ແມ່ນ ອ້າຍເວົ້າຄືຖືກເດີ ຄັນໄປລົມຜູ້ສາວນີ້ວ່າຈັ່ງໃດນະ? ລອງສອນອ້າຍດູ ເພື່ອອ້າຍຊິໄປຫາສຳພາດຜູ້ສາວນະ ສາວມົ້ງນະ. ອໍ ວ່າຈັ່ງໃດ? ເຮົາຖາມຊື່ກ່ອນ ຖາມຊື່ກ່ອນ ໂດຍ ຖາມວ່າຈັ່ງໃດ? ຖາມຊື່ອັນຜູ້ສາວນະ ຖາມຊື່ວ່າຊື່ຫຍັງ ສົມມຸດເອົາແມ່ນຊື່ຫຍັງຊິ ຜູ້ສາວ ຜູ້ສາວຊື່ຫຍັງຊິ ພາສາມົ້ງວ່າຈັ່ງໃດ? ຫຍັງກໍ ຜູ້ສາວຊື່ວ່າຈັ່ງໃດຊີ້ນະ? ກໍຮູ້ລີຈາ. ຮະ? ເຈົ້າ ແມ່ເວົ້າໃຫ້ ໂດຍ ໂດຍ ນີ້ ນີ້ ສຽບຊະນີ້ ຂໍອະໄພເນາະ ສາກແບັດບຶດໜຶ່ງກ່ອນເດີພີ່ນ້ອງເນາະ. ບໍ່ນ້ອງ ຊອລາລາ ມູລາລາ ລອງ ເນຍ ໃຫ້ກໍນີ້ບໍ່ນ້ອງ ບໍ່ເຂົ້າ ເຈົ້າວຽກກໍ ມັນບໍ່ດີ ເນຍ ໂອ້ ເຂົາຕ້ອງຢູ່ເກົ່າ ນີ້ ນ້ອງນ້ຳຝົນຄືບໍ່ກິນເຂົ້ານຳແມ່? ກິນເລີຍ ກິນເລີຍ ບໍ່ເປັນຫຍັງ ມື້ໜຶ່ງກ່ອນ ກິນເລີຍ ກິນກໍໄດ້. ເປັນຫຍັງ ອາຍບໍ່? ຮະ? ອາຍນີ້ ບໍ່ແມ່ນອາຍ ລົບກວນນ້ອງນ້ຳຝົນນະ. ໄອ້ກໍ ໄອ້ບໍ່ໝົດດີເດັ່ນດອກ. ເອົາມາດູ ຈີ ຕູຈີຕາມູຊາລີ. ນ້ອງນ້ຳຝົນບໍ່ຢາກເຂົ້າເທື່ອບໍ່? ຍັງບໍ່ຢາກເທື່ອ. ບໍ່ຢາກເທື່ອ. ໂດຍ. ແມ່ຊິໄປເກັບໝາກແຕງຊິແມ່ນບໍ່? ແມ່ນ. ເກັບຢູ່ໃສ? ສວນເຮົາບໍ່? ແມ່ນ ສວນເຮົານີ້ແຫຼະ. ຈາກບ້ານນີ້ໄປໄກບໍ່? ບໍ່ຄ່ອຍໄກ. ປະມານຈັກຊົ່ວໂມງເຮົາຍ່າງໄປນະ? ບໍ່ຮອດຊົ່ວໂມງ. ຂີ່ລົດຈັກໄປນະ ແມ່ນບໍ່ແມ່? ຂີ່ລົດຈັກໄປ. ຍ່າງເອົາ. ຍ່າງເອົາ. ໂອ້ ຄື ແມ່ນ ໂອ້ຍ ແມ່ຄືວ່າເກັ່ງແທ້ ໝັ່ນຂະຫຍັນແຮງ ພີ່ນ້ອງເນາະ ແມ່ນ້ອງນ້ຳຝົນ ພີ່ນ້ອງເນາະ. ບໍ່ ສຸດຍອດເລີຍ ເກັ່ງໆ ຖືວ່າເກັ່ງເນາະ. ບໍ່ຢາກເຂົ້າເທື່ອ. ຈັກໜ້ອຍແມ່ກັບເອື້ອຍໄປເກັບໝາກແຕງແລ້ວ ນ້ອງເອົາຫຼານແມ່ນບໍ່? ແມ່ນ. ເບິ່ງຫຼານ. ເອົາຜູ້ນ້ອຍໆເມື່ອກີ້ນີ້. ອໍ ຜູ້ນີ້ເດ້ບໍ່ເອົານະ ຜູ້ບ່າວນີ້ນະ. ເອົາ. ໂອ້ ຈັບປີໂປ້ໄປພຸ້ນລະ. ບໍ່ນ້ອງ. ແນວໜຶ່ງກໍໄປໂຕ ນີ້ ໄປແຈກໃຫ້ໝູ່ບໍ່? ບໍ່ ລາວໄປຫານ້ອງ ລາວໄປຫານ້ອງຕິ ລາວຊິໃຫ້ນ້ອງເນາະ. ໄປເອົາໄປຫານ້ອງ. ໂດຍ. ມື້ວານນີ້ນ້ອງນ້ຳຝົນໄປຫຍັງ? ມື້ວານນີ້ໄປເຝົ້າຫຼານຢູ່ໄຮ່ ແລ້ວແມ່ໄປປູກສາລີ. ໂດຍ ໂດຍ ປູກສະຫຼອຍສາລີແມ່ນບໍ່? ແມ່ນ. ປູກສະຫຼອຍບໍ່? ບໍ່. ຮູ້ບໍ່ສະຫຼອຍ? ບໍ່ຮູ້. ນະ ແມ່ຮູ້ເດ້ສະຫຼອຍນະ ເມັດດຳໆຫັ້ນນະ ແຕ່ສາລີ ແຕ່ວ່າເຂົາເອີ້ນວ່າສາລີດຳ ບາງຄົນເອີ້ນວ່າສາຫຼອຍ. ອໍ ລູກສາວ ອໍ ນ້ອງເອົາແຕ່ຫຼານແມ່ນບໍ່? ແມ່ນ. ເອົາແຕ່ຫຼານ. ແລ້ວມື້ອື່ນນີ້ຊິໄປໄຮ່ບໍ່? ໄປສວນບໍ່? ບໍ່ຮູ້ເທື່ອ. ຫຼືວ່າຢູ່ບ້ານ? ຍັງບໍ່ຮູ້. ມື້ອື່ນບໍ່ໄປຍັງ? ແລ້ວອັນວຽກເຮົາເດ ແລ້ວລະບໍ່? ອັນປູກ ຫຼືວ່າລ້ອມຮົ້ວງົວ? ແລ້ວແລ້ວ. ແລ້ວແລ້ວ. ໂດຍ ບໍ່ໄດ້ເຮັດຫຍັງລະ. ໂດຍ ໂດຍ ເນາະ. ແມ່ນ້ອງນ້ຳຝົນເນາະ ມັນແມ່ຂອງນ້ອງບໍ່ຢາກມີອັນແຟນໃໝ່ບໍ່? ບໍ່ຮູ້ແຫຼະ ແມ່ ຖາມແມ່ເທື່ອ. ບໍ່ຢາກມີແຟນໃໝ່ບໍ່ ຫຼືວ່າເບື່ອແລ້ວ? ເບື່ອແລ້ວ. ແມ່ນ້ອງນ້ຳຝົນວ່າເບື່ອແລ້ວວ່າຊັ້ນເນາະ. ລູກຫຼາຍໆຄົນແລ້ວວ່າ ເອົາແຕ່ຫຼານ ເອົາແຕ່ຫຼານ. ຢູ່ນຳລູກນຳຫຼານກໍມີຄວາມສຸກແຫຼະເນາະ ບໍ່ຕ້ອງມີຜູ້ຊາຍແມ່ນບໍ່? ນີ້ພີ່ນ້ອງເນາະ. ຕອນນີ້ຄືແມ່ນ້ອງນ້ຳຝົນກໍໂສດເນາະ ນ້ອງນ້ຳຝົນກໍໂສດພີ່ນ້ອງເນາະ. ແຕ່ວ່າແມ່ນ້ອງນ້ຳຝົນວ່າບໍ່ຢາກມີແຟນໃໝ່ແລ້ວເນາະ ເພາະວ່າຕັ້ງແຕ່ເລີກອັນກັບອັນແຟນເກົ່າຫັ້ນນະເນາະ. ແລ້ວຄືວ່າອ້າຍເຄີຍຖາມແລ້ວເນາະ ອັນລູກອີ່ແມ່ນະມີຈັກຄົນ? ມີສອງຄົນ. ຫົກ ຫົກຄົນ. ອໍ ເຄີຍຖາມແລ້ວພີ່ນ້ອງ ແຕ່ວ່າດົນແລ້ວພີ່ນ້ອງເນາະ. 5-6 ເດືອນນັ້ນແຫຼະ ລືມເນາະ ແລ້ວກໍຖາມໃໝ່. ຫົກຄົນແມ່ນບໍ່? ແມ່ນ. ຍິງຈັກຄົນ? ຊາຍຈັກຄົນ? ຮະ? ຫ້າຄົນ. ຫ້າຄົນ. ໂດຍ. ອໍ ແລ້ວມີອ້າຍຜູ້ໜຶ່ງ. ໂດຍ ເປັນ ໂດຍ ໂດຍ ຫົກຄົນ. ນ້ອງກິນເຂົ້າອີ່ມແລ້ວ? ເອີ້ນນ້ອງເອົາເນາະ ຍັງເປັນນ້ອງອ້າຍຢູ່. ເອື້ອຍຂອງນ້ຳຝົນກະໜ້າຮັກ ໜ້າຮັກເລີຍເນາະ ໜ້າຮັກຄືນ້ອງນ້ຳຝົນເລີຍ. ແລ້ວອັນຜົວໄປໃສນະ? ໄປນີ້ ໄປຈີນ ໄປໄຊຍະລະ. ອໍ ເຮັດວຽກຢູ່ໄຊຍະບໍ່ ຫຼືວ່າໄປຊື້ເຄື່ອງ? ໂດຍ ໂດຍ ໂດຍ. ໂອ້ຍ ຜູ້ບ່າວນ້ອຍໄຫ້ແລ້ວ ຢາກກິນນົມບໍ່? ຮະ? ເປັນຫຍັງ ບໍ່ສະບາຍບໍ່ ຫຼືວ່າຕັ້ງໄຫ້? ຢາກຫຼັບ. ຢາກຫຼັບ. ນັ້ນແຫຼະ ເດັກນ້ອຍຄັນເຂົາຢາກຫຼັບແລ້ວເຂົາອັນນັ້ນ ເຂົາໄຫ້. ເບິ່ງຈັກເປີເຊັນອັນໄຟໜ້ອຍ. ໂອເຄ ໂອເຄ ໄດ້ຢູ່. ນ້ອງນ້ຳຝົນຊິເຮັດຫຍັງເນາະໃຫ້ FC ເບິ່ງ? FC ອ້າຍກຳລັງເບິ່ງ FC ນ້ອງນ້ຳຝົນເນາະ ນ້ອງນ້ຳຝົນມີ FC ຫຼາຍເດ້. ໂດຍ. ໄປຫານ້ອງນ້ຳຝົນແດ່ເດີ ບອກໃຫ້ໄປຫານ້ອງນ້ຳຝົນຕະຫຼອດ. ໂດຍ. ກໍມາຫາແລ້ວເດີເນາະ. ນີ້ ໃຜຄິດຮອດນ້ອງນ້ຳຝົນກໍເບິ່ງເອົາເດີເນາະ ໃຜຄິດຮອດອັນບ່າວນຶກກໍເບິ່ງເອົາ. ຄືຖາມອັນນ້ອງໃໝ່ ຖາມອັນ ຄິດຮອດ FC ບໍ່? ຄິດຮອດອ້າຍນຶກບໍ່? ບໍ່. ນ້ອງໃໝ່ເນາະ ຊ່າງວ່າເນາະ. ເຂີນນະ ຄັນຊິວ່າຄິດຮອດອ້າຍນຶກແລ້ວເຂີນເນາະ. ຄິດຮອດ FC ແດ່ ຄິດຮອດ ເພາະວ່າບໍ່ໄດ້ເຫັນໜ້າ FC ຫັ້ນເດ້ ກະເວົ້າວ່າຄິດຮອດກໍບໍ່ເປັນຫຍັງຫັ້ນນະ. ແລ້ວບັດນີ້ອ້າຍນຶກລາວເຫັນໜ້າຢູ່ແລ້ວ ລາວຍັງເຂີນອາຍຢູ່. ອີ່ແມ່ຊິໄປຈັກໂມງນະ ໄປເກັບໝາກແຕງ? ບໍ່ໄດ້ໄປເທື່ອ. ບໍ່ໄດ້ໄປເທື່ອ. ກິນເຂົ້າພັກຜ່ອນກ່ອນເນາະ ໃຫ້ເຂົ້າລົງທ້ອງດີໆກ່ອນ ກິນເຂົ້າອີ່ມ. ອໍ ແລງໆກ່ອນເນາະ 3 ໂມງ 4 ໂມງກ່ອນ. ເອັງກໍວ່າກູຕ້ອງໄປສ້າງເນຍ ກູຕ້ອງໄປຕາ. ປາດ ຜູ້ບ່າວນ້ອຍ ຄືຊິມັກປີໂປ້ແຮງ. ແມ່ນ ຜູ້ນີ້ມັກກິນ ມັກກິນເນາະ. ໂດຍ ພໍດີຊື້ມາໃຫ້. ມັກກິນແຮງ. ມື້ໜ້າມາຊື້ໃຫ້ໃໝ່. ອັນນີ້ໝາກມ່ວງເຮົາບໍ່ນີ້ ນ້ຳຝົນ? ແມ່ນ. ແລ້ວມັນຄືວ່າຢູ່ນອກຮົ້ວນະ? ກໍໝາກມ່ວງດອກ ໝາກມ່ວງເຮົານະ. ແມ່ນນ້ຳຝົນ ແມ່ນນ້ຳຝົນ ມື້ນີ້ແຕ່ງຕົວງາມໆ ຫຼິ້ນຕິກຕັອກວ່າຊັ້ນເນາະ. ຖ່າຍຕິກຕັອກຫຼິ້ນເນາະ. ໂອ້ ແມ່ນ້ອງນ້ຳຝົນ ພີ່ນ້ອງເນາະ ມັນຂະຫຍັນເກັ່ງ. ຈັກໜ້ອຍນີ້ກໍໄປເກັບໝາກແຕງຂຶ້ນພູລົງດອຍພີ່ນ້ອງເນາະ. ຍັງຢູ່ຄົວນະແມ່ ຖ່າຍພຸ້ນນະ. ໂອ້ ຢູ່ບ້ານພຸ້ນກິນຫຼາຍແລ້ວໝາກມ່ວງເດ້. ຂໍນຳນ້ອງປາເຢັງ ນ້ອງປາ ນ້ອງປາເຢັງອັນ ໝູ່ຂອງ ນ້ອງຊິປາດໝາກມ່ວງ ໃຫ້ນ້ອງນ້ຳຝົນ ນ້ອງນ້ຳຝົນ ໂອ້ ມື້ນີ້ໜ້າຮັກແຮງພີ່ນ້ອງເນາະ ນັບມື້ນັບໜ້າຮັກ ແລ້ວກະເປັນຜູ້ສາວໃຫຍ່ຂຶ້ນຫັ້ນນະ ເບິ່ງຮ້ານນ້ອງນ້ຳຝົນເນາະ ມັກກິນເນາະ ປີໂປ້ ພໍດີບ່າວນຶກຊື້ມາ ມີຫຼາຍສີ ກິນຜູ້ດຽວໝົດຢູ່ບໍ່ຫັ້ນນະ? ກິນປີໂປ້ ບໍ່ ໝົດແທ້ ທຳຝຸ່ນໃນນະ ບໍ່ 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 ໃຫ້ນ້ອງປາດກິນຢູ່ນີ້ໄດ້ບໍ່? ໄດ້ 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 ປາດກິນຢູ່ນີ້ຈັກສອງໜ່ວຍກໍໄດ້ເດີ ເນຍ ນີ້ຈະເຕຍເຕືອເນຍ ລອງເບິ່ງ ໂອເຄ ຊອກມີດກ່ອນ ມີດກ່ອນ ຊອກມີດເບິ່ງ ນ້ອງນ້ຳຝົນຊິປາດ ຊິຜ່າມະມ່ວງໃຫ້ເຮົາກິນ ເນຍ ລູກ ຕົງນັ້ນບໍ່ຊ່ວຍເສຍຈັງອາ ອາຈີ ອັນນີ້ບໍ່ຄ່ອຍສຸກ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ ບໍ່ສຸກກໍບໍ່ເປັນຫຍັງ ມັນເຫີມແລ້ວກໍນັ້ນແຫຼະນະ ຈັດການເລີຍນ້ອງນ້ຳຝົນ ເຈ ໄຂ່ເມັນໆ ນະເຫັນນະ ມັນຫວານຫຼືສົມນີ້ນະ ນ້ຳຝົນ? ຖ້າມັນສຸກແລ້ວກໍຫວານ ຫວານ ຖ້າມັນບໍ່ສຸກແລ້ວມັນ ສົມ ສົມເນາະ ໂດຍ ເມຍຊິເຮັດວຽກແລ້ວ ເມຍຊິເຮັດວຽກຫຍັງຕອນນີ້? ຕົ້ມໜໍ່ ໜໍ່ໄມ້ບົງພີ່ນ້ອງເນາະ ໂອ້ ໜໍ່ໃດກໍງາມໆ ງາມໆ ພີ່ນ້ອງເນາະ ຕົ້ມດົນໆ ເນາະ ເຮັດແຈ່ວແຊບໆ ເຮັດນ້ຳຈິ້ມແຊບໆ ກິນພີ່ນ້ອງເນາະ ອີ່ແມ່ວ່າໄປອັນເບິ່ງສວນສາລີ ແລ້ວກໍພໍດີເຫັນໜໍ່ໄມ້ງາມໆ ແມ່ກໍເລີຍຂຸດມາ ສວນສາລີເຮົາໄກບໍ່ແມ່? ບໍ່ໄກ ມໍນີ້ ຍ່າງໄປຮອດຊົ່ວໂມງບໍ່? ບໍ່ຮອດ 30 ນາທີ 20 ໄຄໄດ້ເນາະ ກິນ ເດີ ນ້ອງກໍກິນໄດ້ ໂອເຄເນາະ ດຽວຂອບໃຈເດີ ໂດຍ ນ້ອງນ້ຳຝົນ ເຮົາມາຊີມອັນໝາກມ່ວງຂອງນ້ຳຝົນກ່ອນເນາະ ວ່າແຊບບໍ່ເນາະ. ອ້າຍກະຊີມອັນໝາກມ່ວງຂອງນ້ອງປາເຢັງເນາະ ໝູ່ນ້ອງຫັ້ນເດ້ ຢູ່ບ້ານຄິວແຄມ ອໍ ຮູ້ຢູ່ແມ່ນບໍ່? ຮູ້ ໝູ່ກັນບໍ່? ໂດຍ ສົ້ມ ໆ ແມ່ນ ມັນຫວານໆ ມັນສົ້ມໆ ຫວານໆ ເນາະ ແມ່ນ ບໍ່ຄ່ອຍສຸກຫຼາຍ ໂອເຄ ຖ້າ ມັນສຸກຫຼາຍແລ້ວມັນກໍ ໂອເຄ ອ່ະ ຕາກ້ອງຈັບເບີໜຶ່ງກ່ອນ ໜ້າຈໍມືດໜ້ອຍ ໂອ້ຍ ເຕັກໜ້າຈໍບໍ່ ແຊບຢູ່ ແມ່ບໍ່ກິນບໍ່? ໃຫ້ແມ່ເດ້ ໂດຍ ກິນຫຼາຍອາດຈະເຈັບທ້ອງນະ ກິນຫຼາຍກໍເຈັບທ້ອງ ກິນບໍ່? ນ້ຳຝົນພາໝໍໃຫ້ກິນ ຂອບໃຈນ້ອງນ້ຳຝົນເດີ. ຈັກໜ້ອຍນ້ອງນ້ຳຝົນກິນເຂົ້າກັບຫຍັງ? ກິນເຂົ້າອາບນ້ຳ ກິນເຂົ້າກັບ ກິນເຂົ້າອາບນ້ຳ ກັບອັນ ຕອນນ້ອຍອາດກະເຄີຍກິນອັນເຂົ້າອາບນ້ຳ ເອົາອັນເຂົ້າເຈົ້າໃສ່ຖ້ວຍ ແລ້ວກະເອົານ້ຳໃສ່ ແລ້ວກະຕັກກິນແຊບ ຕອນນ້ອຍບໍ່ມີຫຍັງກິນ ມື້ນີ້ກະບໍ່ມີເຂົ້າກິນ ແລ້ວກະເກັບຜັກຫັກໜໍ່ມາ ແລ້ວກະໜຶ້ງ ແລ້ວກະກິນແທນເຂົ້າ ບໍ່ມີເຂົ້າກິນ ໂດຍ ບາງມື້ກະໄປຂຸດອັນມັນຢູ່ໄຮ່ຫັ້ນນະ ເຂົາເອີ້ນວ່າມັນຫຍັງວະ ມັນຊອງ ມັນຫຍັງນີ້ແຫຼະ ຍາວໆ ຂຸດເລິກໆ ກໍ ແລ້ວກະເອົາມາ ແລ້ວກະໜຶ້ງ ຫຼືວ່າຕົ້ມ ແລ້ວກະກິນແທນເຂົ້າ ແຕ່ກີ້ນະ ຕອນອ້າຍອາຍຸປະມານ 6 ປີນີ້ແຫຼະ 6-7 ປີ ໄດ້ 20 ປາຍກວ່າປີແລ້ວແຫຼະ ແຕ່ກີ້ນະ ອຶດເຂົ້າແຮງ ບໍ່ມີບ່ອນໄປຫາເງິນຫັ້ນນະ ແຕ່ກີ້ແບບບໍ່ຮູ້ຫັ້ນແຫຼະ ບໍ່ມີຄົນພາໄປຫັ້ນນະ ຄອບຄົວຂອງນ້ຳຝົນເດ ເຄີຍອຶດເຂົ້າບໍ່? ເຄີຍ ແຕ່ວ່າ ຖາມແມ່ ຕອນ ແຕ່ກີ້ນະ ແຕ່ກີ້ນະ ຕອນທີ່ຂ້ອຍຍັງບໍ່ໄດ້ເກີດເທື່ອນະ ເຮົາເຄີຍອຶດເຂົ້າບໍ່ ຕັ້ງແຕ່ຕອນນ້ອຍໆ ມາ ຕອນອີ່ແມ່ນ້ອຍໆ ນະ ຕອນບໍ່ມີລູກນະ ເຄີຍອຶດເຂົ້າບໍ່? ຄືລູກນີ້ອຶດເຂົ້າຕອນນັ້ນ ອຶດນະ ນຳອີ່ແມ່ ອຶດຢູ່ເນາະ ໂດຍ ແຕ່ກີ້ ພໍ່ຕາຍເວລາເຮົາຍັງນ້ອຍ ອໍ ບໍ່ມີ ໂອ້ ເສົາຫຼັກຂອງຄອບຄົວເຮົາເນາະ ໂດຍ ໂດຍ ມັນຍັງຮຸ່ງຢູ່ບໍ່ນ້ອງ? ບໍ່ ອັນ ໄມ້ ມັນຮຸ່ງຢູ່ບໍ່? ຮຸ່ງ. ສີຟ້າໆ ສີຂຽວໆ. ມື້ອື່ນນີ້ຢູ່ບ້ານແມ່ນບໍ່? ແມ່ນ. ເຈົ້າເຮົາເຕັ້ນຕິກຕັອກເນາະ. ງົວນ້ອງຈັກໂຕເກາະ? ນ້ອງນ້ຳຝົນ ເຈັດແປດໂຕ. ເຈັດແປດໂຕ. ຍັງບໍ່ໄດ້ນັບເທື່ອ. ຂ້ອຍກໍລ້ຽງບໍ່? ບໍ່. ນຳແມ່. ບໍ່ລ້ຽງຄວາຍ. ລ້ຽງຄວາຍບໍ່? ມີລ້ຽງແຕ່ງົວເນາະ. ໂດຍ. ອໍ ເຮັດອັນສວນ. ງົວກໍຢູ່ທາງໄປຫ້ວຍເລີຍ. ທາງໄປຫ້ວຍເລີຍ. ບ່ອນໃດເນາະ? ບ່ອນອັນນ່າເຂົາ ບ່ອນກິ້ວຫັ້ນບໍ່? ກິ້ວອັນບ່ອນລົງພູອັນ ແລ້ວກໍມັນມີ ລົງຫ້ວຍອັນ ແລ້ວກໍຂຶ້ນພູອັນໜ້ອຍໜຶ່ງ ແລ້ວກໍບ່ອນອັນນ່າຊື່ໆ. ແມ່ນຊື່ໆ ແບບພຽງໆເນາະ. ແມ່ນ. ມີທາງພຽງໆ. ອັນນ່າ ປ້າຍ ມີປ້າຍອັນໜຶ່ງຢູ່ລຸ່ມ. ໂດຍ ໂດຍ ໂດຍ. ລົງຫ້ວຍ. ໂອ້ ຢູ່ເຂດນັ້ນ ຮູ້ຢູ່ ຢູ່ເຂດນັ້ນເນາະ. ລ້ອມຮົ້ວແລ້ວກໍປະໄວ້ເລີຍໃນສວນເນາະ. ປູກຫຍ້າແມ່ນບໍ່ແມ່? ປູກຫຍ້າໃຫ້ມັນກິນ. ໂດຍ ໂດຍ. ພໍ່ບໍ່ໄດ້ໂທຫານ້ອງບໍ່? ກໍໂທຢູ່. ໂທຢູ່. ໂທມາວ່າຈັ່ງໃດ? ດ່ານ້ອງບໍ່? ບໍ່ ບໍ່ດ່າ. ພໍ່ວ່າຈັ່ງໃດ? ຖາມວ່ານ້ອງເຮັດຫຍັງແລ້ວ. ອໍ ນ້ຳຝົນເຮັດຫຍັງແລ້ວ. ໂດຍ. ແລ້ວນີ້ຮຽນໜັງສືບໍ່? ຖາມຂ້ອຍຕະຫຼອດ. ຮຽນໜັງສື. ຖາມວ່າຮຽນໜັງສືບໍ່ຊິ? ແມ່ນ. ເອົ້າ ລູກອອກໂຮງຮຽນແລ້ວຊິບອກພໍ່. ຕອນພໍ່ໄປນີ້ຂ້ອຍຍັງບໍ່ໄດ້ອອກໂຮງຮຽນເທື່ອ. ອໍ ບໍ່ ຕອນນີ້ນະ ຊ່ວງນີ້ນີ້ນະ. ຊ່ວງນີ້ນີ້ພໍ່ບໍ່ໂທແລ້ວ. ໂດຍ. ໄປຫຼິ້ນສວນບຶດໜຶ່ງໄດ້ບໍ່? ໄດ້. ໄປເບິ່ງອັນລົກ ແມ່ນຫຍັງ ລົກໄກ່ ແມ່ລ້ຽງໄກ່ຫຼາຍບໍ່? ບໍ່ມີໄກ່ ມີແຕ່ ມີແຕ່ ເປັດເນາະ. ໄປເບິ່ງເປັດນ້ອງກ່ອນເນາະ. ນ້ອງນ້ຳຝົນມື້ນີ້ແຕ່ງຕົວງາມແຮງ ເຕັ້ນຕິກຕັອກພີ່ນ້ອງເນາະ. ໂອ້ ໝາກມ່ວງຫຼາຍເນາະ. ແມ່ນ ອັນນີ້ແມ່ນຂອງເຮົາ ໝາກມ່ວງກຳປັ້ນ. ຮະ? ນີ້ແມ່ນຂອງເຮົາໝົດ. ຂອງເຮົາໝົດແມ່ນບໍ່? ໂດຍ. ອໍ ອັນນີ້ງ່າໄມ້ນີ້ນ້ຳຝົນຕັດບໍ່ນີ້? ແມ່ນ. ໂດຍ. ຕັດຕອນນີ້. ອໍ ມັນເນາະ. ເຮັດຟືນ ມັນກະລຸກດີຢູ່ບໍ່? ລຸກ. ໂດຍ. ລຸກດີຢູ່. ບ້ານຂ້ອຍນີ້ແມ່ກໍປູກ. ໝາກໝີ່ສຸກແລ້ວບໍ່? ສຸກແລ້ວ. ໝາກຂະໜຸນນະ ສຸກແລ້ວບໍ່? ສຸກ ກໍເກັບມາກິນນະ. ຫວານ. ຫວານ. ໂດຍ. ໂດຍ ໂດຍ. ເປັດຈັກໂຕ ນ້ຳຝົນ? ບໍ່ຮູ້ ຍັງບໍ່ໄດ້ນັບ. ໂຕໃຫຍ່ໆນີ້ ປະມານ 10 ປາຍໂຕ 20 ປາຍໂຕມີບໍ່? ບໍ່ຮອດ 20. ມື້ນັ້ນນີ້ເຫັນແມ່ກຳລັງອັນລ້ອມຮົ້ວອັນນີ້ຢູ່ເນາະ. ລ້ຽງເປັດ. ເບິ່ງ ລອງນັບເບິ່ງດູ ລອງນັບເບິ່ງດູ. ອໍ ແຮງໆ ບອກໃຫ້ນັບແຮງໆ ກໍບໍ່ມີສຽງແລ້ວວັນນີ້. ສອງ ສີ່ ຫົກ ແປດ ເກົ້າ 10 10 11 12 12 ໂຕ. 12 ໂຕ. ໂຕໃຫຍ່ເດ້. ໂດຍເນາະ. ໂຕນ້ອຍກັບໂຕໃຫຍ່ນີ້ ສ່ວນຂອງນ້ອງນ້ຳຝົນ ທຸກຄົນເນາະ. ນ້ຳຝົນ ຫຼຽວມານີ້ ຍິ້ມດູ ງາມໆ. ຍິ້ມແນວໃດວະ? ມື້ນັ້ນຕອນອ້າຍໄປຫານ້ອງຢູ່ພຸ້ນນະ ເຂົາມັກເບິ່ງຢູ່ໃດ໋ຄລິບນັ້ນນະ. ນ້ອງຍິ້ມແບບ ແລ້ວເງີຍໜ້າຂຶ້ນຊີ້ນີ້ນະ. ໂອເຄເນາະ ດຽວມາເບິ່ງອັນຕົ້ນໄມ້ນ້ອງ ນີ້ມີອັນຂະໜຸນເນາະ ເຫັນບໍ່? ຕົ້ນຂະໜຸນເດ້. ແມ່ນ. ນ້ຳຝົນ ມາຣີວິວສວນໃຫ້ອັນ FC ເບິ່ງດູ. ອັນນີ້ແມ່ນແມ່ປູກໝົດ. ແມ່ປູກໝົດ. ອັນນີ້ນະ ໝາກອຶເດ້ເນາະ. ແມ່ນ ແມ່ກໍປູກ. ໂດຍ. ອັນນີ້ແມ່ຫາປູກໄດ້ 2-3 ເດືອນນີ້ກໍໃຫຍ່ແລ້ວ. ໂດຍ ໂດຍ. ແລ້ວນ້ອງນ້ຳຝົນບໍ່ປູກຊ້ຳ? ອີແມ່ປູກ. ແມ່ວ່າປູກວ່າຈະໃຫຍ່ແລ້ວຈະໄດ້ກິນ. ໂດຍ. ຕົ້ນໝາກມ່ວງຈັກຕົ້ນນີ້ນະ? ບໍ່ມີຫຍັງຊິຣີວິວໃຫ້ FC ເນາະ ໄດ້ຮູ້ແລ້ວກະ ຫ້າຕົ້ນ. ຫ້າຕົ້ນ ນັບຢູ່ ໜຶ່ງ ສອງ ສາມ ສີ່ ຫ້າ ຢູ່ເນາະ. ແມ່ນ. ໝາກອຶກະຊິມີໝາກແຫຼະເນາະ ເຄືອ ມັນອອກດອກແລ້ວ. ເຄືອໝາກຟັກ ໝາກອຶ ອອກດອກແລ້ວ. ມີອັນໝາກ ອັນນັ້ນ ໝາກບວບບໍ ແມ່ນບໍ່? ແມ່ຫາຊື້ມາປູກຕອນນ້ອຍໆນີ້ນະ. ໄດ້ຈັກເດືອນແລ້ວ ຕັ້ງແຕ່ແມ່ປູກ? ບໍ່ຮອດເດືອນເທື່ອບໍ? ຮອດແລ້ວຕິ. ຮອດແລ້ວຕິ. ອໍ ຕອນແມ່ເອົາມາປູກ. ໂດຍ ໂດຍ. ຕົ້ນນີ້ນະ ມັນອອກໝາກແລ້ວ. ໂດຍ. ມີງົວກັບຄວາຍມາກິນເນາະ. ໂດຍ. ຕາຍແລ້ວຫາອອກໃໝ່. ເອົາໄປເບິ່ງໝໍຢູ່ເນາະ. ໂດຍ. ວ່າຢຽບຫຍັງວະ? ໝາກໝີ່. ອັນນີ້ມັນຕົກ. ຕົກຄືນແລ້ວມັນ ມັນເປັນຫຍັງ? ມັນບໍ່ສະອາດ. ມັນເນົ່າ. ແມ່ນ ມັນເນົ່າ. ມັນເນົ່າ. ໂອເຄເນາະ. ອັນໝາກບວບກໍນີ້ແມ່ນບໍ່? ເຫັນໝາກບວບ ແລ້ວກໍມີອັນໝາກນ້ຳເດ້ເນາະ. ແມ່ນ ແມ່ປູກຕົວນັ້ນນະ. ປູກໝາກຖົ່ວບໍ່? ຕົ້ນໝາກຂາມ ໝາກນາວເນາະ. ແມ່ນ. ອີແມ່ລ້ຽງແຕ່ເປັດເນາະ ແມ່ນບໍ່? ແມ່ນ ລ້ຽງ ເປັດຫຼາຍ. ໄກ່ກໍມີເດ້ ໄກ່ນ້ອຍ. ແມ່ນ ໄກ່ນ້ອຍມີ. ໄກ່ນ້ອຍ. ເຮົາບໍ່ມຸງຫຍ້າໃຫ້ມັນອີກເນາະ ມັນຊິໂລມາຫັ້ນເນາະ. ໂອເຄ ໂອເຄ. ຢູ່ນີ້ມັນຄືວ່າອາກາດເຢັນດີເນາະ ຢູ່ເຮືອນຂອງນ້ອງ ເພາະວ່າມີຕົ້ນໄມ້ ກິນໝາກສູງເປັນຮົ່ມເນາະ ແລ້ວກໍມີລົມພັດມາເຢັນເນາະ ນ້ຳຝົນເນາະ. ໂດຍ. ນ້ຳຝົນມື້ນີ້ກໍ ໂອ້ ໜ້າຮັກແຮງພີ່ນ້ອງເນາະ ຍິ້ມແຍ້ມແຈ່ມໃສ ໜ້າຮັກເນາະ ນິໄສໃຈຄໍດີດີພີ່ນ້ອງເນາະ. ມາລະຍາດດີດີພີ່ນ້ອງເນາະ ຜູ້ສາວລາວມົ້ງເນາະ ຢູ່ໃນຊົນນະບົດລາວເຮົາ. ເຢັນດີເນາະ ຢືນຢູ່ນີ້ກໍບໍ່ເມື່ອຍເນາະ. ແມ່ນ ຝົນເນາະ. ເຢັນ. ເຮົານັ່ງຢູ່ພຸ້ນ ເມື່ອກີ້ມັນບັງເລີຍເນາະ ມັນ ແມ່ນ ອັນນັ້ນເນາະ ມັນມີອັນ ແມ່ນ ຫຍັງມາບັງຫຼາຍຢູ່ນີ້ແລ້ວ. ໂດຍ ມັນ ນີ້ແມ່ກໍປູກໝາກກ້ວຍ ກໍສຸກ ໝາກກ້ວຍ ແມ່ກໍອັນ ໂດຍ ເກັບໄວ້ແລ້ວ. ນ້ອງບໍ່ເອົາອັນໝາກມ່ວງນີ້ໄປຂາຍບໍ່? ບໍ່ ບໍ່ໄດ້ເອົາໄປຂາຍ. ບໍ່ໄດ້ເອົາໄປຂາຍ. ໂດຍ. ອໍ ໂອ້ ໄມ້ ໄມ້ຕົກ ແຕ່ບໍ່ມີອັນງ່າໄມ້ໃຫຍ່ເນາະ ງ່າໄມ້ນ້ອຍຊື່ໆ. ແມ່ນ. ໂດຍ ນ້ອງນ້ຳຝົນແຂງແຮງຢູ່ດອກເນາະ. ໂດຍ ດຽວຊິເອົາເງິນໃຫ້ນ້ອງ 50,000 ຕື່ມບັດກ່ອນເນາະ. ຍັງຢູ່ບໍ່ ເງິນເນັດ? ເອົາໄປຊື້ອັນບັດຕື່ມເດີ 50,000 ໃຫ້ນ້ອງ. ໂດຍ ບໍ່ເປັນຫຍັງ. ແບ່ງປັນເນາະ ຮັກແພງແບ່ງປັນກັນໄປ. 50,000 ຕື່ມໄດ້ຈັກມື້? ຫຼິ້ນໄດ້ຈັກມື້ ເນັດນະ? 30. 30 ມື້. ໂດຍ ລາຍເປັນແບບ ເປັນເດືອນ ເດືອນນະ. ອໍ ລາຍເດືອນເນາະ. ໂດຍ. ໂດຍ ໂດຍ. ນີ້ນ້ອງບໍ່ເກັບອັນນີ້ໄປຂາຍນີ້ ໄດ້ເງິນມາຊື້ເນັດ ຊື້ອັນບັດ. ຕົວນີ້ນະ ສຸກບໍ່ພໍກິນ ເພາະວ່າຂ້ອຍມີຫຼານຫຼາຍ. ມີຫຼານຫຼາຍເນາະ ເອົາໃຫ້ຫຼານເດ້. ໂດຍ ຫຼານມາເຫັນແລ້ວຫຼານກໍເກັບກິນ. ໂດຍ. ແລ້ວບໍ່ພໍກິນດອກ ຖ້າສຸກນະ. ໂດຍ ໂດຍ ໂດຍ. ເພາະຫຼານຂ້ອຍນີ້ຫຼາຍໂອ້. ໂອ້ ນີ້ອັນໄມ້ອັນແມ່ນນີ້ບັກຫຼາຍເນາະ. ແມ່ນ ບໍ່ແມ່ນໃດ ອັນນີ້ມັນເບັດແມ່ນບໍ່? ອັນນີ້ນະ. ໂດຍ ແມ່ນບໍ່? ອັນນີ້ເອົາມາ ເອົາໝາກໄມ້ນີ້ແຫຼະ. ອໍ ໂດຍ ມາເກັບໝາກໄມ້. ໂດຍ ໂດຍ. ໂອ້ ກິນຂະໜົມໝົດແລ້ວບໍ່? ຊື່ຫຍັງຜູ້ນີ້ນະ? ລືມຊື່ແລ້ວ. ຜູ້ນີ້ນະ ຜູ້ນີ້ອັນບໍ່ຮູ້ຊື່ລາວ ແຕ່ວ່າຮູ້ຊື່. ບໍ່ ມື້ນັ້ນເວົ້າຢູ່ນະ. ບໍ່ ອັນຊື່ອັນຫຍັງຫວາ? ຊື່ຄຳ ຊື່ຫຍັງຫວາ? ເພັດຫຍັງຫວາ? ຄຳຫຼ້າ ແມ່ນບໍ່? ຄຳຫຼ້າແມ່ນຜູ້ນ້ອຍໆ ເມື່ອກີ້ນີ້. ຜູ້ນ້ອຍໆ ຄຳຫຼ້າເນາະ. ໂດຍ ແລ້ວຜູ້ອ້າຍນີ້ເດ້ ຊື່ຫຍັງ? ຜູ້ອ້າຍນີ້ນະ. ໂດຍ. ອາຫຼົງ. ອາຫຼົງ ອາຫຼົງ ຄຳຫຼ້າແມ່ນບໍ່? ແມ່ນ. ອາຫຼົງ ອາຫຼົງ ຍິ້ມດູ. ລ້າງໜ້າ ມາກິນຂະໜົມແລ້ວ. ແລ້ວກິນຂະໜົມ. ໂອ້ ລ້າງມື ໂອ້ ສະອາດດີເນາະ ລ້າງປາກ ລ້າງດັງ ລ້າງມືເນາະ. ໂອ້ ມື້ນີ້ກະມາຫຼິ້ນນຳນ້ອງ ນ້ອງໃໝ່ແດ່ພີ່ນ້ອງເນາະ ກະມາແວະຫຼິ້ນນຳນ້ອງນ້ຳຝົນແດ່ເນາະ. FC ຄິດຮອດກະມາຫຼິ້ນຕະຫຼອດຕະຫຼອດພີ່ນ້ອງເນາະ. ນ້ອງນ້ຳຝົນກະຍິນດີຕ້ອນຮັບເນາະ ໃຜທີ່ຢາກມາທ່ຽວມາຫຼິ້ນນຳນ້ອງໄດ້ແມ່ນບໍ່? ໄດ້. ຖ້າແມ່ນຜູ້ບ່າວທາງໄທມາຫຼິ້ນນຳນີ້ໄດ້ບໍ່? ໄດ້. ໄດ້ເນາະ. ຕ້ອງຊື້ຂະໜົມມາຫຼາຍໆໃຫ້ນ້ອງແຫຼະເນາະ. ອີແມ່ບອກວ່າແມ່ຢາກກິນແບບອັນນົມ ຕອນແມ່ເຈັບໄຂ້ນະ ແລ້ວຂ້ອຍຢູ່ເຮືອນແລ້ວແມ່ກິນນົມ ແຕ່ບໍ່ໄດ້ກິນເຂົ້າ ແມ່ກິນແຕ່ນົມ. ແມ່ວ່າຖ້າອ້າຍນຶກມາແລ້ວ ບອກອ້າຍນຶກຊື້ນົມໃຫ້ກິນແດ່. ອໍ ບໍ່ບອກອ້າຍເດ້. ແມ່ຢາກກິນນົມ. ອໍ ນົມປ່ອງນ້ອຍໆນະ. ໂອເຄ ໂອເຄ ດຽວມື້ໜ້າອ້າຍຊິຊື້ໃຫ້ເດີ. ໂດຍ. ໂອ້ຍ ຕອນນັ້ນແມ່ເຈັບ ແມ່ເຈັບຫົວ ແລ້ວແມ່ຢູ່ເຮືອນເຝົ້າເຮືອນ ແລ້ວເຮົາໄປເຮັດໄຮ່. ໂດຍ. ແລ້ວມາຮອດແລ້ວ ຕອນເຫັນບໍ່ນຶກມາແລ້ວ ແມ່ວ່າໃຫ້ບໍ່ນຶກຊື້ນົມມາໃຫ້ແດ່. ອີແມ່ກໍ ອີແມ່ເວົ້າບໍ່? ໂດຍ. ໂດຍ. ໂອ້ຍ ຂ້ອຍວ່າຂ້ອຍບໍ່ຮູ້. ອ້າຍກໍແຮ່ງດີໃຈ ຄັນແມ່ອ້າຍຊື້ອັນນັ້ນນີ້ໃຫ້. ໂດຍ. ຊື້ນົມແນວໃດ? ແລັກຕາຊອຍບໍ່? ແມ່ນ ແລັກຕາຊອຍນີ້ແຫຼະ. ປ່ອງນ້ອຍຫຼືປ່ອງໃຫຍ່? ນ້ອຍກໍໄດ້ ໃຫຍ່ກໍໄດ້ ເປັນຫຍັງ. ໂອເຄ ໂອເຄ ແລັກຕາຊອຍອັນສີຟ້າໆ ແມ່ນບໍ່? ໂດຍ. ໂອເຄ ໂອເຄ ມື້ໜ້າອ້າຍຊິຊື້ໃຫ້ເດີ. ຕອນນີ້ແມ່ກໍຍັງມັກກິນຢູ່ບໍ່? ມັກ. ໂອເຄ ໂອເຄ ມື້ໜ້າອ້າຍຊິຊື້ໃຫ້ເດີ. ໂດຍ. ໂອ້ ຄັນແມ່ໃຫ້ອ້າຍຊື້ຂະໜົມຊື້ອັນນັ້ນນີ້ກໍ ອ້າຍກໍນັ້ນໂອເນາະ ກໍ ໂດຍ. ດີໃຈໂອ. ໄດ້ມາຫຼິ້ນນຳນ້ອງເນາະ. ອ້າຍກໍຢ້ານແຕ່ແມ່ນ້ອງຮ້າຍ. ໂອ້ ບໍ່ເປັນຫຍັງ. ໂດຍ ບໍ່ເປັນຫຍັງເນາະ. ເນາະ ກໍຄືອັນນ້ອງວ່າເນາະ ຖ້າໃຜຢາກມາຫຼິ້ນນຳນ້ອງກໍໄດ້ເນາະ. ໂດຍ ຖ້າຜູ້ບ່າວໄທຕ່າງປະເທດ ຫຼືວ່າຄົນຢູ່ລາວກໍໄດ້. ໂດຍ ເພາະວ່າຢູ່ໃສຢາກມາຫຼິ້ນມາທ່ຽວນຳນ້ອງກໍໄດ້. ສອງສາມຄົນກໍໂທມາຄຸຍຫຼິ້ນນຳລະ. ຮະ? ຜູ້ບ່າວ? ໂດຍ. ຜູ້ບ່າວຢູ່ໃສ? ຢູ່ໄທນີ້ແຫຼະ ເຂົາກໍໂທມາຫຼິ້ນນຳ. ອໍ ໂທຫຼິ້ນນຳນ້ອງນ້ຳຝົນ. ໂດຍ. ໂດຍ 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 ໂອເຄ ໂອເຄ ໂອເຄ. ດຽວອ້າຍກະຊິກັບກ່ອນ ມາຮອດແຕ່ບ້ານນ້ອງ ແລ້ວກະອ້າຍກະບໍ່ໄດ້ຂຶ້ນໄປບ້ານພຸ້ນຊ້ຳເນາະ. ໂດຍ ມັນຝົນຕົກເດ້ພີ່ນ້ອງເນາະ ຢູ່ອັນທາງບ້ານເກີດເມືອງນອນຂອງບ່າວນຶກ ຝົນຕົກຢູ່ພີ່ນ້ອງພຸ້ນເນາະ. ຕົກໜັກແຮງ ບໍ່ໄປແຫຼະ. ດຽວກະຊິກັບໄປເມືອງພຽງອີກເດີ ນ້ຳຝົນເດີ. ໂດຍ. ມື້ນີ້ບໍ່ໄດ້ມີຫຍັງມາຕ້ອນນ້ຳຝົນພີ່ນ້ອງເນາະ. ຊື້ຂະໜົມເລັກນ້ອຍເນາະ ຂອງກິນເນາະ ປານິນໂຕໜຶ່ງໃຫ້ນ້ອງ ເອົາໄປປີ້ງກິນ ຫຼືວ່າ ໂດຍ. ນ້ອງເຮັດແນວໃດກິນ? ເອື້ອຍກັບແມ່ ແກງກິນເອົາບໍ່ ຫຼືວ່າປີ້ງ? ປີ້ງກໍໄດ້ ປີ້ງກໍແຊບ. ໂດຍ. ໂຕໃຫຍ່ແລ້ວຊີ້ນມັນຫຼາຍຫັ້ນນະ. ແມ່ນ. ແລ້ວກໍ ມັກກິນແບບອັນໜຶ້ງມະນາວ. ອໍ ຄັກໆໆ ອັນໜຶ້ງມະນາວ ເອື້ອຍເຮັດໜຶ້ງມະນາວ. ແມ່ນ ອ້າຍກໍເຄີຍກິນຢູ່ ແຊບ ແຊບ ແມ່ນ. ແມ່ນ ເອື້ອຍກໍເຮັດ ເຮັດຈ່ຽວເນາະ. ແມ່ນ ຈ່ຽວແຊບໆ. ແມ່ນ. ໂດຍ ໂດຍ. ອ້າຍເຄີຍກັບເອື້ອຍມາ ລາວຊື້ປາມາເຮັດໜຶ້ງມະນາວກິນ. ໂດຍ ໂດຍ. ມື້ນີ້ບໍ່ມີຫຍັງຕ້ອນພີ່ນ້ອງເນາະ. ຂະໜົມ ແລ້ວກະຂອງກິນ ແລ້ວກະບ່າວນຶກເງິນໃຫ້ນ້ອງ 50 ພັນ ໄວ້ຊື້ຕື່ມເນັດເນາະ ເພື່ອບ່າວນຶກໄດ້ແຊັດຫາໄດ້ຫັ້ນນະ. ຄັນບໍ່ມີເນັດໄດ້ແຊັດຫານ້ອງນ້ຳຝົນບໍ່ໄດ້ໂອເນາະ. ໂອເຄ ດຽວອ້າຍກໍຊິກັບກ່ອນເດີ ນ້ຳຝົນເດີ. ໂດຍ. ໂອເຄເນາະ. ເອົາ ຊິຝາກຫຍັງໃຫ້ FC ບໍ່ ຫຼືວ່າຫຍັງຄິດຮອດ ຫຼືວ່າຈັ່ງໃດ? ເຊີນອັນ FC ມາທ່ຽວດູ ເປັນບໍ່? ເຊີນ FC ມາທ່ຽວບ້ານນ້ອງ ແນວນັ້ນແນວນີ້ ລອງເວົ້າດູ ເວົ້າເປັນບໍ່? ລອງເວົ້າເບິ່ງດູ. ເປັນ. ລອງເວົ້າເບິ່ງດູ ເວົ້າຫຍັງກໍເວົ້າ. ຖ້າໃຜເຫັນຄລິບນີ້ແລ້ວມາເບິ່ງນ້ອງນ້ຳຝົນແດ່ເດີ ແລ້ວ FC ໂດຍ ທຸກຄົນມາເບິ່ງບ້ານນ້ອງແດ່ ມາ ໂດຍ ເບິ່ງຫຼິ້ນຢູ່ໄຊຍະແດ່. ໂດຍ. ເອົາ ເວົ້າຫຍັງອີກຕໍ່? ໝົດແລ້ວບໍ່? ຮະ ລອງເວົ້າເບິ່ງດູ ໝູ່ຫຍັງກໍເວົ້າ. ເອົາຜູ້ບ່າວມາຕ້ອນແດ່ຊິ. ໝົດແລ້ວ. ຖ້າ FC ຄິດຮອດແລ້ວໂທຫານ້ອງແດ່ເດີ. ເບິ່ງຄລິບນ້ອງມັກຫຼາຍແດ່ເດີ. ໂດຍ. ນ້ອງກໍຮັກ FC ຄືກັນເດີ. ໂດຍ. ຖ້າມັກນ້ອງລະໂທຫານ້ອງແດ່ເດີ ວ່າຊັ້ນນະພີ່ນ້ອງເນາະ. ໂອເຄ ດຽວອ້າຍນຶກຊິກັບກ່ອນເດີ. ໂດຍ. ຂອບໃຈນ້ອງນ້ຳຝົນຫຼາຍໆ ແລ້ວກໍຂອບໃຈ ໂດຍ ອັນແມ່ຫຼາຍເນາະ. ໂດຍ. ແມ່ກຳລັງເຮັດວຽກຢູ່ ບ່າວນຶກກໍບໍ່ຢາກລົບກວນອີ່ແມ່ເດ້ເນາະ. ໂດຍ. ຖ່າຍແຕ່ນ້ອງນ້ຳຝົນ. ໂອເຄເນາະ. ເອົາ ສຳລັບຄລິບນີ້ກໍບ່າວນຶກກັບນ້ອງສາຍຝົນກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຝາກກົດບອກອັນ FC ກົດໄລກົດແຊເດ້ ຕິດຕາມເດ້. ຖ້າມັກນ້ອງແລ້ວກົດໄລກົດແຊໃຫ້ນ້ອງແດ່ເດີ. ໂດຍ. ຂອບໃຈ. ໂດຍ ບາຍບາຍ. ເປັນຕາຮັກຕາແພງພີ່ນ້ອງເນາະ ນ້ອງນ້ຳຝົນ.